ສະບາຍດີທຸກຄົນ, ມື້ນີ້ເຮົາຈະມາພາຂຸດກະປູ, ບໍ່ຮູ້ວ່າຊິໄດ້ບໍ່, ເບິ່ງຈາກສະພາບດິນ. ເຮົາມາລອງຂຸດເບິ່ງນະວ່າມັນຊິມີບໍ່ກະປູນີ້ນະ. ເມື່ອຍຢູ່ແຕ່ຫ້ອງ. ອອກ ນີ້ໆໆໆ ມືກ້ອງມາເລີຍ, ມືກ້ອງເຫັນແລ້ວນີ້ເດ້ ຢູ່ໃນນີ້ເດີ. ໂອ້ ມັນມີລູກມັນນຳເດ້ນີ້ ເຫັນບໍ່? ຊິລອງຂຸດໃຫ້ເບິ່ງເດີ. ກົ້ນດິນນີ້ນະ ແຂງໆ ຢ້ານງູກັບກັນນະ. ແລ້ວ ໄມ້ແຍ່ກ່ອນ ໄມ້ແຍ່ເພິ່ນກໍຈະແມ່ນຍາວ. ໂອ້ ມັນໝຸ່ນເຂົ້າໄປໃນພຸ້ນເດີ. ມັນຄືຂຸດຢູ່ທົ່ງນາ, ມັນຄືຂຸດຢູ່ທົ່ງນາ ມັນຂຸດງ່າຍເດ້. ອັນນີ້ເປັນດິນໜຽວ. ຈັ່ງໃດວະນີ້? ສັບເຂົ້າໄປ ຍໍອອກ. ຢ້ານຖືກໂຕມັນກໍພໍແຮງ ຖືກໂຕມັນຊິຕາຍເດ້. ນີ້ ໂອ້ ໂອ້ ນີ້ ໄດ້ແລ້ວ ສອງໂຕເດີ ໄວ້ນີ້ກ່ອນ. ບາງທີມັນມີຊ້ອນກັນເນາະ ເຂົາຈະຊ້ອນ ນີ້ ຂວດໆ ບາງທີມັນຢູ່ຊ້ອນກັນນະ. ເປັນດິນໜຽວ ອັນນີ້ລະ. ຮູນີ້ນະ ເຈີງູ ເຈີງູເນາະ. ຢ້ານກັບ ອ້າວ ຮູໃຫຍ່ຂະໜາດ ຄືຊິຜິດຫວັງນີ້ແຫຼະ ຮູນີ້ ຄືຊິບໍ່ມີ. ບໍ່ມີ ບໍ່ມີ ຮູນີ້ນະ. ຈະເອົາໄປເບິ່ງເດີທຸກຄົນ ວ່າມັນຊິມີບໍ່ກະປູນີ້. ເປັນກະປູນ້ອຍລະ ມັນຮູນ້ອຍ. ໄມ້ແຍງກ່ອນ. ບໍ່ແມ່ນ ຕໍ່ໄປ ດິນທາງໜ້າ ແຍ່ເບິ່ງສຳຫຼວດກ່ອນວ່າເປັນຮູ ເອີ ເຈີແລ້ວ ເຈີແລ້ວທຸກຄົນ ກະປູແລ້ວນີ້ນະ. ໂອ້ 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 ມັນບໍ່ຢາກອອກມາ. ເອີ ກັດມື ເຂົ້າຫ ຮູໃໝ່ເດ້ໂຕນີ້ ຮູນີ້. ໄປ ໄປ ເໝືອງ ເໝືອງຂີ້ດິນ ຂຸດແລ້ວມີເໝືອງ. ໃຫຍ່ເບິ່ງກ່ອນທຸກຄົນວ່າມີບໍ່. ເອີ ຮອດແລ້ວ ຮອດແລ້ວ. ຮອດແລ້ວຈ້າ ແຕ່ວ່າດິນມັນແຂງ. ນີ້ເຫັນບໍ່? ອ້າວ ຫັກສອງຂາ. ປູຍາມນີ້ເຈີກະປູນ້ອຍ ເອົາມາໃສ່. ເຫັນຮູຢູ່ບໍ່? ເຈາະຮູອີກກ່ອນ. ແມ່ນແຫຼະທຸກຄົນ ແຕ່ວ່າມັນຈະເປັນໂຕນ້ອຍ ມັນເປັນຮູນ້ອຍໆ ໂຕນ້ອຍ. ເອົາໄປຮູກ່ອນ. ນີ້ເບິ່ງກ່ອນທຸກຄົນ ບາງທີມັນຮອດອະ. ໂອ້ ຮູເລິກເດ້ນີ້ນະ. ໂອ້ ອຸດເຂົ້າໄປ. ມັນຄືແບບແໜ້ນໆ. ມົນເອເລ ເຈີແລ້ວທຸກຄົນເອີຍ ມັນຢູ່ຕື້ນໆໜຶ່ງ ແຕ່ວ່າຂາຫັກ ບໍ່ຍອມອອກມານີ້ເດ້. ໄດ້ອີກແລ້ວ ຊອກໃໝ່ກ່ອນ. ຮູຕໍ່ໄປ. ນີ້ແຫຼະ ນີ້ແຫຼະ. ໂອ້ຍ ຮູນີ້ຄືເປັນຕາຢ້ານແທ້. ແມ່ນບໍ່ນໍນີ້ນະ? ມັນແຂງ ໄປ ແຂງມາກ. ເອີຍ ເຈັບແຂ້ວ ຄືຊິບໍ່ໄດ້ແບບນີ້ນະ ແຕ່ວ່າມັນຄືນຸ່ມໆ ມັນຄືດິນແກງນະ. ພໍແລ້ວ ພໍແລ້ວເນາະ ມັນເຂັດ. ຮູນີ້ຕໍ່ທຸກຄົນ ຄິດວ່າດິນມັນແຂງຫຼາຍ. ບໍ່ໄດ້ ມັນແຂງຫຼາຍ ຂຸດບໍ່ໄດ້. ບັນຍາກາດ ຈຳແນກ ຕື່ນເລີຍທຸກຄົນ ຮູນີ້. ເດ້ ຮອດແລ້ວ. ໂອ້ຍ ເປັນໂຕນ້ອຍ. ຫຼາຍໆກໍບໍ່ເອົາ ປ່ອຍມັນຊະ. ຈັກໂຕທີເທົ່າໃດທຸກຄົນ ເຫັນບໍ່? ຈັບມັນອອກມາເລີຍ. ອ້າວ ຕົກລົງຄືນ ນີ້ ໄປແລ້ວ. ໂຕຕໍ່ໄປ ໄດ້ອີກແລ້ວ. ມາເຈາະເບິ່ງ ສ່ວນຫຼາຍຈະຖ່າຍແຕ່ໂຕໄດ້ເດີ ນີ້ເດີ. ໂອ້ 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 ໄປ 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 ໄປ. ເບິ່ງທຸກຄົນ ຫຼັງຈາກຂຸດກະປູແລ້ວ ກະປູກໍບໍ່ໄດ້ ໄດ້ໜ້ອຍດຽວ ກໍມາເບິ່ງຫອຍ. ອັນນີ້ຄືຫອຍເດ້ ເຫັນຫອຍບໍ່? ໂຕນີ້ມັນຕາຍແລ້ວ ຈະເປັນໜອງ. ໂອ້ຍ ອັນນີ້ຫອຍ ຫອຍຈູບ ແຕ່ວ່າມັນຕາຍລະ ເປັນໜອງທຳມະຊາດ ວິວງາມໆ. ຢູ່ແຕ່ຫ້ອງຫຼາຍກໍໜ້າເບື່ອທຸກຄົນເອີຍ ໄປໃສກໍບໍ່ໄດ້ ຢ້ານໂຄວິດ. ບັນຍາກາດ ອັນນີ້ຫອຍເຂົ້າກັບ ຫອຍກີ້ ຫອຍ ສ່ວນຫຼາຍມັນຈະຕາຍແຫຼະ. ກັບທຸກຄົນ ກັບ ກະປູຂອງເຮົາໄດ້ເທົ່ານີ້ແຫຼະ. ເບິ່ງຕາເວັນ.